ການຈັດຕັ້ງປະຕິບັດວຽກງານວິຊາສະເພາະໃນສົກປີ 2024 ຜ່ານມາ. ສຳລັບດ່ານພາສີສາກົນພູດູ່ນີ້ ເປັນດ່ານໜຶ່ງທີ່ຕັ້ງຢູ່ຂອບເຂດເມືອງປາກລາຍ ແຂວງໄຊຍະບູລີ. ກ່ຽວກັບວຽກງານວິຊາສະເພາະ ແມ່ນຂຶ້ນກັບພາສີປະຈຳແຂວງໄຊຍະບູລີ ເຊິ່ງມີໜຶ່ງດ່ານປະເພນີຂຶ້ນກັບ. ໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ແມ່ນໄດ້ແບ່ງເປັນສອງກຸ່ມວຽກ. ກຸ່ມວຽກທີໜຶ່ງແມ່ນກຸ່ມວຽກຄຸ້ມຄອງການແຈ້ງພາສີ, ກຸ່ມວຽກທີສອງແມ່ນກຸ່ມວຽກຄຸ້ມຄອງພາຫະນະຜູ້ໂດຍສານ ແລະ ກວດກາສິນຄ້າ. ດ້ານໂຄງຮ່າງການຈັດຕັ້ງປະກອບມີພະນັກງານທັງໝົດແປດທ່ານ, ໃນນັ້ນມີຫົວໜ້າດ່ານໜຶ່ງທ່ານ, ຮອງຫົວໜ້າດ່ານສອງທ່ານ, ມີພະນັກງານວິຊາການຫ້າທ່ານ, ໃນນັ້ນມີພະນັກງານຊ່ອຍວຽກໜຶ່ງທ່ານ. ຕໍ່ກັບການຈັດຕັ້ງປະຕິບັດວຽກງານພາສີຢູ່ດ່ານສາກົນພູດູ່ນີ້ ປີ 2024 ນີ້ ຜ່ານການຈັດຕັ້ງປະຕິບັດວຽກງານວິຊາສະເພາະຢູ່ພາຍໃນດ່ານ ແມ່ນມີຄວາມສະຫງົບໂດຍພື້ນຖານ, ປະຕິບັດວຽກງານໂດຍຄວາມຮັບຜິດຊອບທີ່ໄດ້ຮັບມອບໝາຍໂດຍຈັນຍາບັນ ແລະ ໃຫ້ການບໍລິການການອຳນວຍຄວາມສະດວກບົນພື້ນຖານລະບຽບຫຼັກການ, ໂດຍມີການປັບປຸງແກ້ໄຂບໍລິການພາຍໃນດ່ານວ່ອງໄວ ແລະ ຮັບປະກັນໄດ້ດ້ານລະບຽບກົດໝາຍການນຳເຂົ້າສົ່ງອອກສິນຄ້າ, ເຊິ່ງມີບາງຊະນິດສິນຄ້າມີການນຳເຂົ້າເພີ່ມຂຶ້ນ, ເປັນຕົ້ນແມ່ນສິນຄ້າປະເພດເຄື່ອງອຸປະໂພກບໍລິໂພກ, ເຊິ່ງກວມເອົາ 62.27% ຂອງລາຍຮັບທັງໝົດ. ໃນປີ 2024 ນີ້ ດ່ານພວກເຮົາໄດ້ຮັບແຜນການຕົວເລກແມ່ນ 8.5 ຕື້ກີບ, ໝົດປີປະຕິບັດໄດ້ 8.46 ຕື້ກີບ, ເທົ່າກັບ 99.47%. ຖ້າສົມທຽບໃສ່ໄລຍະດຽວກັນໃນປີ 2023 ແມ່ນຫຼຸດລົງເປັນເງິນຢູ່ 115.87 ຕື້ກີບ ຫຼື ເທົ່າກັບ 93.20%. ເນື່ອງຈາກວ່າໃນປີ 2023 ນີ້ ທ້າຍປີຫັ້ນ ໄດ້ມີແຈ້ງການຂອງກະຊວງການເງິນສະບັບເລກທີ 2766 ກງ ລົງວັນທີ 12 ກັນຍາ ປີ 2023 ວ່າດ້ວຍການຄຸ້ມຄອງນ້ຳມັນເຊື້ອໄຟ ໃຫ້ຍຸຕິການນຳເຂົ້ານ້ຳມັນເຊື້ອໄຟຜ່ານດ່ານສາກົນພູດູ່. ໂດຍພື້ນຖານແລ້ວ ລາຍຮັບສ່ວນໃຫຍ່ຂອງດ່ານສາກົນພູດູ່ນີ້ ແມ່ນໄດ້ຈາກການນຳເຂົ້ານ້ຳມັນເຊື້ອໄຟ. ພາຍຫຼັງເພິ່ນໃຫ້ຍຸຕິ ຈຶ່ງເຮັດໃຫ້ລາຍຮັບນີ້ຫຼຸດລົງ. ສຳລັບວຽກງານຫັນເປັນທັນສະໄໝ ຢູ່ດ່ານສາກົນພູດູ່ຂອງເຮົານີ້ ແມ່ນໄດ້ນຳໃຊ້ລະບົບ NSWA Plus ໃນການແຈ້ງພາສີເປັນລາຍລະອຽດ ແລະ ນຳໃຊ້ລະບົບຄຸ້ມຄອງພາຫະນະ ບ53 ນີ້ ເພື່ອຄຸ້ມຄອງຕິດຕາມພາຫະນະທ່ອງທ່ຽວຢ້ຽມຢາມຂອງລົດຕ່າງປະເທດຫັ້ນ. ເຊິ່ງລະບົບດັ່ງກ່າວນີ້ແມ່ນນຳໃຊ້ສະເພາະວຽກງານວິຊາສະເພາະ ເພື່ອນຳໃຊ້ເຂົ້າໃນການຈັດເກັບລາຍຮັບຂອງງົບປະມານແຫ່ງລັດ. ການນຳເຂົ້າສົ່ງອອກສິນຄ້າຕ້ອງໄດ້ແຈ້ງຜ່ານລະບົບ NSWA Plus. ຜ່ານການຈັດຕັ້ງປະຕິບັດຜ່ານມາຫັ້ນ ເຫັນວ່າມີຄວາມສະດວກວ່ອງໄວ, ສາມາດຕິດຕາມກວດກາ ແລະ ສະຫຼຸບໄດ້ທັນຕາມກຳນົດເວລາ ແລະ ເຫັນວ່າການເກັບລາຍຮັບມີທ່ວງທ່າດີຂຶ້ນເທື່ອລະກ້າວ, ສາມາດເກັບລາຍຮັບເຂົ້າງົບປະມານແຫ່ງລັດມີຄວາມຖືກຕ້ອງ ແລະ ຊັດເຈນ. ດ່ານພູດູ່ແມ່ນໄດ້ຮັບແຜນຈັດເກັບລາຍຮັບປີ 2025 ນີ້ແມ່ນ 11 ຕື້ກີບ, ທຽບໃສ່ປີຜ່ານມາແມ່ນເພີ່ມຂຶ້ນເປັນເງິນ 2.5 ຕື້ກີບ ຫຼື ເທົ່າກັບ 29.41%. ຜ່ານການຈັດຕັ້ງປະຕິບັດ 2 ເດືອນຜ່ານມາ, ແຕ່ເດືອນ 1 ຫາເດືອນ 2 ປີ 2025 ນີ້ ສາມາດປະຕິບັດໄດ້ 1.97 ຕື້ກີບ, ທຽບໃສ່ໄລຍະດຽວກັນເພີ່ມຂຶ້ນເປັນເງິນ 787 ລ້ານກີບ ຫຼື ເທົ່າກັບ 66.17%. ເພື່ອແນໃສ່ແຜນຈັດເກັບລາຍຮັບສົກປີ 2025 ໃຫ້ໄດ້ຕາມແຜນການ ແລະ ລື່ນແຜນການທີ່ວາງໄວ້, ຄະນະນຳຂອງດ່ານປະຕິບັດດັ່ງນີ້: ຈະສຶກສາອົບຮົມການເມືອງແນວຄິດໃຫ້ພະນັກງານ, ສ້າງພະນັກງານໃຫ້ມີຈັນຍາບັນ, ຈັນຍາທຳ, ມີຄຸນທາດການເມືອງ, ມີຄວາມຮູ້ຄວາມສາມາດໃນການຈັດຕັ້ງປະຕິບັດໜ້າທີ່ທີ່ໄດ້ຮັບມອບໝາຍ, ສ້າງຄວາມເຂັ້ມແຂງໃຫ້ພະນັກງານ ໂດຍການບຸກທະລຸຫັນເປັນທັນສະໄໝ ໃຫ້ສາມາດເປັນພະນັກງານຊຳນານງານ ເພື່ອໝູນໃຊ້ເຄື່ອງມືທີ່ທັນສະໄໝເຂົ້າໃນວຽກງານວິຊາສະເພາະຂອງຕົນ. ຈັດກອງປະຊຸມເຜີຍແຜ່ແລກປ່ຽນກັບຜູ້ປະກອບການເປັນແຕ່ລະໄລຍະ. ຂໍ້ສະດວກນີ້ກໍຍ້ອນມີການຊີ້ນຳຢ່າງໃກ້ຊິດ ແລະ ຊັດເຈນຈາກຄະນະນຳຂອງກົມພາສີ, ພາສີປະຈຳແຂວງ ແລະ ອົງການປົກຄອງທ້ອງຖິ່ນ ໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ວຽກງານທີ່ຕິດພັນກັບຂະແໜງພາສີແຕ່ລະໄລຍະຢ່າງເປັນປົກກະຕິ, ມີກົດໝາຍພາສີ ແລະ ມີນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານວິຊາສະເພາະ, ມີລະບົບທັນສະໄໝທີ່ເປັນເຄື່ອງມືຮັບໃຊ້ວຽກງານວິຊາສະເພາະໃນການຄຸ້ມຄອງສິນຄ້າ, ການພົວພັນປະສານສົມທົບກັບສາຍຕ່າງສາຍຂວາງ, ຂະແໜງການທີ່ກ່ຽວຂ້ອງ ເຮັດໃຫ້ມີຄວາມສະດວກໃນການຈັດຕັ້ງປະຕິບັດວຽກງານຕ່າງໆ. ຂໍ້ຫຍຸ້ງຍາກນີ້ ບັນຫາທີໜຶ່ງນີ້ ກໍໂດຍທີ່ຕັ້ງພູມສັນຖານຂອງດ່ານເປັນພື້ນທີ່ພູສູງຊັນ ເຮັດໃຫ້ການຂົນສົ່ງບໍ່ທັນຟົດຟື້ນເທົ່າທີ່ຄວນ, ບວກກັບໄລຍະທາງແຕ່ເບື້ອງໄທຫາດ່ານເບື້ອງລາວເຮົານີ້ ເສັ້ນທາງລະຫວ່າງຂົນສົ່ງສິນຄ້ານີ້ກໍຄ່ອນຂ້າງໄກ, ຈຶ່ງເຮັດໃຫ້ການນຳເຂົ້າສົ່ງອອກສິນຄ້າຜ່ານດ່ານພູດູ່ຍັງບໍ່ທັນມີຫຼາຍເທົ່າທີ່ຄວນ. ການຫັນເປັນທັນສະໄໝ, ພະນັກງານບາງສະຫາຍກໍຍັງຈຳກັດ ເປັນຕົ້ນການນຳໃຊ້ລະບົບ NSWA Plus, ການນຳໃຊ້ຄອມພິວເຕີຍັງບໍ່ທັນຄ່ອງແຄ້ວ ແລະ ບໍ່ຊຳນານງານ, ເຮັດໃຫ້ວຽກງານບາງຄັ້ງຄາວນີ້ຍັງຊ້າ, ບໍ່ທັນກັບສະພາບຕົວຈິງ.